ຕິເສດ? ມັນເປັນຫຍັງມັນຈຶ່ງປະຕິເສດ? ໃຊ່ ອາເມລິກາຄຸມອຳນາດໂລກ ບໍ່ໄດ້ແຄຜູ້ໃດ. ຈານໄຜ່ເອີຍ ຢູໂຣບເງາະ ບໍ່ສົນ, ການາດາເງາະ ບໍ່ສົນ, ອາເມລິກາເຂົາບໍ່ສົນ ເພາະວ່າເຂົາສ້າງຂຶ້ນມາແລ້ວ. ຄັນເຈົ້າຢາກຮ່ວມ ເຈົ້າຢາກຄ້າແບບຈີນ ມັນບໍ່ງໍ້ໃຜນະ ແລະເຈົ້າກໍແລ່ນໄປຫາຈີນ, ຕອນນັ້ນຈີນມັນກຳລັງໄດ້ເດ້ ມັນບໍ່ງໍ້ໃຜເດ້, ເຈົ້າກໍແລ່ນໄປຫາມັນເອງ, ຢູໂຣບແລ່ນໄປຫາມັນເອງຕອນນັ້ນ. ດຽວນີ້ອາເມລິກາມັນເຮັດ ມັນຄຸມໄດ້, ເຈົ້າຢາກຄ້າຂາຍກັບມັນ ເຈົ້າກໍແລ່ນໄປຫາມັນ, ຄັນເຈົ້າໂຈມຕີມັນ ມັນກໍປິດປະຕູໄວ້. ຂະໜາດການາດາຢູ່ໃກ້ໆນີ້ນະ, ມາກຄານີໄປຕໍ່ຕ້ານອາເມລິກາ, ເຂົ້າກອງປະຊຸມເຂົາຍັງບໍ່ໃຫ້ເຂົ້າ. ດີບໍ່ດີເຂົ້າປະເທດຊິບໍ່ໄດ້ເຂົ້າພຸ້ນແຫຼະ, ກໍເຈົ້າໄປຕ້ານແຮງ. ເຈົ້າຜິດກັບຂ້າງບ້ານນະ, ເຈົ້າກິນເຂົ້າແຊບຫວາ? ນີ້ແຫຼະພີ່ນ້ອງ. ນ້ຳເຊບັ້ງໄຟກໍອີກບໍ່ນານ, ຄັນໃຫ້ເຂົາຂຸດບໍ່ແຮ່ກໍອີກບໍ່ນານກໍຊິເປື້ອນ, ເພາະຕອນໜຶ່ງມັນເປື້ອນ ກິນບໍ່ໄດ້. ຍ້ອນຫຍັງ? ຍ້ອນເຂື່ອນນ້ຳເທີນຕອນນັ້ນຫັ້ນນະ. ດຽວນີ້ກໍຊິໃສຂຶ້ນແດ່ແລ້ວ ມັນຫຼາຍປີມາແລ້ວ. ນີ້ ດັ່ງນັ້ນພີ່ນ້ອງ, ໃນທີ່ສຸດຄວາມຈິງກໍປາກົດເປັນຄວາມຈິງ. ຖ້າພວກເຮົາເຂົ້າໃຈເລື່ອງຄວາມຈິງນີ້ນະ, ມັນຊິດີພີ່ນ້ອງ, ມັນຊິດີ. ມັນສຳຄັນວ່າເຮົາຕ້ອງຮຽນຮູ້, ເຮົາຕ້ອງສຶກສາ, ເຮົາຕ້ອງພັດທະນາຄວາມຄິດ, ເຮົາຕ້ອງປັບໂຕເຮົາໃຫ້ມັນໄດ້. ເຮົາຕ້ອງພະຍາຍາມເຂົ້າໃຈໂລກນີ້ເຂົາໄປຮອດໃສ, ເຂົາປ່ຽນໄປຮອດໃສ, ເຂົາເຮັດຫຍັງ. ຂ້າພະເຈົ້າບອກວ່າບໍ່ເກີນ 10 ປີ, 5 ປີ 10 ປີນີ້ເຫັນຜົນແລ້ວ. ຄົນລາວນີ້ນະ ມີຢູ່ມີກິນ, ພັດທະນາກຸ້ມຕົນເອງ. ຄົນລາວຈາກຕ່າງປະເທດເຂົາຮຽນຮູ້, ເຂົາປະສົບການແລ້ວ. ເຂົາກັບຄືນໄປຊ່ອຍພໍ່ຊ່ອຍແມ່, ຊ່ອຍພີ່ຊ່ອຍນ້ອງ, ຊ່ອຍປ້າສາວອາວອາຂອງເຂົາຈະເລີນໄດ້. ຜູ້ໃດມີທຶນ, ຜູ້ໃດສະຕາດໄປກ່ອນ, ກໍຜູ້ນັ້ນລະມີເງິນ. ເອົ້າ ໃຫ້ເບິ່ງຕົວຢ່າງ, ພວກເມືອແຕ່ຕ່າງປະເທດ, ຜູ້ໃດມີເງິນເຂົາກໍໄປປຸກເຮືອນແມ່ນບໍ່ລະ? ຜູ້ໃດມີເງິນເຂົາກໍໄປຊື້ລົດແມ່ນບໍ່ລະ? ຄືຂ້າພະເຈົ້າໄປນີ້ ຂ້າພະເຈົ້າຊື້ລົດ, ລົດຢູ່ເມືອງລາວນີ້ ຊື້ຄັນໜຶ່ງໂລດ, ເຫັນບໍ່? ນອກຈາກນັ້ນກໍຊິປຸກບ້ານເອົາເອງ, ເຫັນບໍ່? ພໍໄດ້ຢູ່ຊ້ຳຕາຍ. ມັນຊິມີຫຍັງຊິໄປທຳລາຍປະເທດລາວ? ບໍ່ມີດອກ. ມີແຕ່ບັກທອງລຸນແລ້ວມັນຢ້ານ, ຢ້ານຄວາມຈິງທີ່ຂ້າພະເຈົ້າເວົ້າໄປຫັ້ນນະ. ມັນຢ້ານຄວາມຈິງນະ, ຢ້ານຖືກເປີດເຜີຍ. ໃນປັດຈຸບັນນີ້ພີ່ນ້ອງ, ພວກທີ່ຖືກໂຄສະນາຊວນເຊື່ອນະ ມັນງົງແລ້ວດຽວນີ້, ມັນຈະເອົາທາງໃດ? ແກວມັນແຕ່ກ່ອນມັນຕໍ່ຕ້ານອາເມລິກາ, ດຽວນີ້ແກວມັນຄ້າຂາຍກັບອາເມລິກາ. ລາວແດງດ່າລັດຖະບານອາເມລິກາ, ດຽວນີ້ເລຍກົ້ນອາເມລິກາແລ້ວດຽວນີ້ນະ, ເພາະໃຊ້ໜີ້ບໍ່ໄດ້. ເອົາ ຕິດໜີ້ໂລກ 35 ພັນລ້ານ, ອາເມລິກາໃຫ້ຢືມ 35 ພັນລ້ານ ໄປປົດ ແລະເປັນລູກນ້ອງອາເມລິກາ. ຣັດເຊຍບໍ່ໃຫ້, ຈີນມັນບໍ່ໃຫ້, ມີແຕ່ມັນມາເອົາ. ນີ້ ເຈົ້າກໍເຫັນແລ້ວເດ້, 50 ປີນະ ແມ່ນຜູ້ໃດທຳລາຍຊາດບາດນີ້? ສະຫຼຸບເດີ, ສະຫຼຸບ 50 ປີ ແມ່ນບັກທອງລຸນກັບພັກພວກທຳລາຍຄົນລາວກັນເອງ, ສ້າງຄວາມແຕກແຍກ, ສ້າງຄວາມວຸ່ນວາຍ ໃຫ້ບ້ານເມືອງລາວເປັນແບບນີ້. ແມ່ນໃຜເຮັດໃຫ້ລາວຕົກຕ່ຳແບບນີ້? ໃຜເຮັດໃຫ້ລາວດ້ອຍຄ່າແບບນີ້? ບັກທອງລຸນ, ບັກສອນໄຊ, ລັດຖະບານພັກຄອມມິວນິດຂອງມັນ ເຮັດໃຫ້ລາວນີ້ດ້ອຍຄ່າ, ຕົກຕ່ຳ, ເຮັດໃຫ້ລາວເປັນອົບພະຍົບ. ສະບາຍດີທ່ານເດືອນ. ອັນນີ້ແຫຼະ ມັນຢ້ານ, ມັນຢ້ານຄວາມຈິງ, ມັນຢ້ານການປ່ຽນແປງ, ມັນພະຍາຍາມກີດຫ້າມ, ແຕ່ກີດບໍ່ຢູ່ແລ້ວ. ຂ້າພະເຈົ້າຟັງເດັກນ້ອຍລາວເຂົາບອກ, ຄວາມຈິງທັງປະເທດເຂົາບໍ່ເອົານຳເຈົ້າແລ້ວ. ເຂົາໄປຫາສູ່ຄວາມພັດທະນາກ້າວໜ້າ. ບໍລິສັດສະຕາດອັບຂອງລາວປັບໂຕເຂົ້າກັບອາເມລິກາ, ຄ້າຂາຍກັບອາເມລິກາ, ຄ້າຂາຍກັບໂລກ. ເດັກນ້ອຍມັນພັດທະນາໄວ. ເຈົ້າຊິໄປຂົ່ມຫົວມັນ, ໄປກົດຫົວມັນບໍ່ຢູ່ແລ້ວດຽວນີ້ນະ, ຫ້າມມັນກໍບໍ່ໄດ້ແລ້ວ. ຢູ່ເມືອງລາວມັນຢາກມ່ວນ ມັນກໍເປີດດົນຕີຂຶ້ນມາ ມາເອົາ. ມັນຢາກຮ້ອງເພງ ມັນກໍຮ້ອງຂຶ້ນມາ. ເຈົ້າເຮັດບໍ່ໄດ້ແລ້ວ ເຈົ້າຫ້າມມັນບໍ່ໄດ້ແລ້ວ. ໄປທາງໃດເຂົາກໍເຂົ້າກັນເບິດແຫຼະ ເດັກນ້ອຍຫັ້ນ. ນີ້ ດັ່ງນັ້ນ ທ້າວ ທອງລຸນ ເປັນຈັ່ງໃດລະ? 50 ປີທີ່ເຈົ້າເຮັດຫັ້ນນະ ທີ່ເຈົ້າຊ້ຳເຕີມປະເທດຊາດໂຕເອງນັ້ນນະ ເປັນແນວໃດ? ໃຜດ້ອຍຄ່າປະເທດລາວ ພີ່ນ້ອງ? ພັກປະຕິວັດຄອມມິວນິດລາວດ້ອຍຄ່າປະເທດລາວ. ທຳລາຍປະເທດລາວກໍແມ່ນພວກນີ້. 50 ປີຜ່ານມາ ເຂົາຖ່ວງດຶງຄວາມຈະເລີນ. ຄວາມຈິງທີ່ເຮົາເວົ້ານັ້ນນະ ຖ້າເລີ່ມຕົ້ນຕັ້ງແຕ່ພຸ້ນນະ ແບບສິງກະໂປນະ ເຂົາຄ້າຂາຍກັບອາເມລິກາມາຕະຫຼອດ ເຂົາແລກປ່ຽນກັບອາເມລິກາມາຕະຫຼອດ ເຂົາກໍຈະເລີນ. ຢາກພົ້ນບໍ່ຍາກ ແບລັກແກນລາວ ສາມັກຄີກັນທາງໃນ ທາງນອກກໍສາມັກຄີກັນ ມັນໄປເອງ ຕາຍເອງ. ພວກເຮົາເຂົ້າໃຈກັນແລ້ວ ມັນຊິມີຫຍັງ? ເຮົາບໍ່ໄດ້ເຮັດສົງຄາມ ເຮົາບໍ່ໄດ້ຍິງປືນ. ລູກປືນຂອງລຸງກໍຄືປາກ ລູກປືນຂອງລຸງຄືຄວາມຈິງ ອາວຸດຂອງລຸງຄືໂຕນີ້. ເວົ້າຄວາມຈິງໃຫ້ເຈົ້າຟັງແລ້ວເຈົ້າເຂົ້າໃຈແລ້ວເດ. ແລ້ວເຮົາບໍ່ໄປຕາມພັກຕາມລັດ ເຮົາບໍ່ເຊື່ອມັນອີກ ຄວາມຂີ້ຕົວະຫັ້ນນະ ສຸດທ້າຍມັນຕາຍເອງ ມັນແພ້ເອງ. ປະລາໄຊຢ່າງລາບຄາບ ພີ່ນ້ອງ ຕໍ່ຕ້ານອາເມລິກາ. ສຸດທ້າຍອາເມລິກາເຂົ້າມາປະເຕັມຢູ່ລາວ ລາບຄາບ ພີ່ນ້ອງເອີຍ. ສົງຄາມຕໍ່ສູ້ອາເມລິກາ ດຽວນີ້ກາຍເປັນເລຍກົ້ນອາເມລິກາແລ້ວ. ເຮ ພວກຊັງອາເມລິກາເປັນຈັ່ງໃດດຽວນີ້ນະ? ພວກເຈົ້າຄິດເອົາເດີ. ໃຫ້ເຈົ້າຄິດເບິ່ງ ຍີ່ປຸ່ນນະ ເຂົາຊັງອາເມລິກາສ່ຳໃດ ສະໄໝສົງຄາມໂລກຄັ້ງທີ 2 ແຕ່ໃນທີ່ສຸດເຂົາກໍຮ່ວມມືອາເມລິກາຢູ່ດີ ເພື່ອຄວາມໝັ້ນຄົງ ເພື່ອຄວາມປອດໄພຂອງເຂົານະ. ໃຫ້ຄິດເບິ່ງເດີ. ເອົາ ມື້ນີ້ກໍຊິມີເທົ່ານີ້ແຫຼະ ເອົາຄວາມຈິງມາເວົ້າສູ່ຟັງ ເລື່ອງອີຣານ ບໍ່ນານກໍຈົບ. ອາເມລິກາບີບຄໍເຂົາ. ດຽວນີ້ປາກົດວ່າ ກຳລັງຂອງພວກອີຣານເສລີນັ້ນລ້ອມເຂົ້າໄປ ລ້ອມເຂົ້າໄປ ລ້ອມເຂົ້າໄປ ຍັງອີກ 100 ກິໂລແມັດປານນັ້ນແຫຼະ ເຂົ້າກວມເມືອງຫຼວງແລ້ວ. ເຂົາລ້ອມເຂົ້າໄປ ລ້ອມເຂົ້າໄປ ລ້ອມເຂົ້າໄປ ປະຊາຊົນເຂົາຊິລຸກຂຶ້ນຢຽບແລ້ວ. ຜູ້ນຳກໍຜິດກັນແຫຼະ ຜູ້ໜຶ່ງຢາກຢຸດສົງຄາມ ຜູ້ໜຶ່ງຢາກຕໍ່ສົງຄາມ ເສດຖະກິດກໍໄປບໍ່ໄດ້ ເທົ່າຖ້ຳບີບຮັດ. ແລະສົງຄາມມັນຈະຮູ້ກັນໃນໄວໆນີ້ແຫຼະ ໃນໄວໆເດີ. ມື້ນີ້ຂໍອຳລາພາຈາກເທົ່ານີ້ ເພາະວ່າຊິຕຽມການໄປງານ ແລະຊິຕຽມການເຮັດຢູ່ເຮັດກິນໄປງານກ່ອນເດີ ຊິໄປຫາຊື້ນັ້ນຊື້ນີ້ກ່ອນເດີ. ຂໍອຳລາພາຈາກເທົ່ານີ້. ລາຕີສະຫວັດ Good night Bonne nuit ໂຊກດີທຸກຄົນ. ມື້ນີ້ເອົາຂ່າວມາໃຫ້ເດີ ຂ່າວດີໆເດີ. ຂ່າວດີໆ ຄົນລາວຕ້ອງຕັ້ງໃຈ ລູກຫຼານລາວໃນປະເທດຕ້ອງຕັ້ງໃຈເຮັດ ສະຫງົບສະຫງ່ຽມ ຄຽມຄົມ ຢ່າຜິດ ຢ່າຖຽງ ຢ່າດ່າ ຢ່າປ້ອຍຄົນລາວຕ່າງປະເທດເດີ. ລຸງດ່າໂຈນລູກດຽວ ບໍ່ໄດ້ດ່າຄົນລາວເດ້ ດ່າລັດຖະບານໂຈນລູກດຽວເດີ. ບາຍບາຍ.